ອັບເດດເພື່ອຍົກລະດັບຄວາມປອດໄພໃຫ້ສູງຍິ່ງຂຶ້ນ. ພົບກັບແອັບ BCL One ເວີຊັນໃໝ່ ມາພ້ອມລະບົບການສະແກນໃບໜ້າທີ່ງ່າຍຂຶ້ນ ແລະ ປອດໄພກວ່າເກົ່າ. ບໍ່ຕ້ອງຫັນຊ້າຍ, ຫັນຂວາ, ຫຼັບຕາ, ອ້າປາກອີກຕໍ່ໄປ, ພ້ອມກັບມີລະບົບແຈ້ງເຕືອນ ຖ້າຫາກກວດພົບເຫັນແອັບແປກປອມທີ່ອາໄສໃນການຄວບຄຸມມືຖືຂອງທ່ານ. ລະບົບການສະແກນໜ້າແບບໃໝ່ ມາພ້ອມກັບເທັກໂນໂລຢີທີ່ສາມາດໃຊ້ກວດສອບວ່າບຸກຄົນທີ່ກຳລັງສະແກນໜ້າ ເປັນຄົນທີ່ມີຊີວິດແທ້ໆ ຫຼື ເປັນຮູບພາບ ຫຼື ວິດີໂອ ຫຼື ໜ້າກາກ. ລະບົບສະແກນຢືນຢັນໃບໜ້າແບບໃໝ່ ສະດວກກວ່າເດີມ, ປອດໄພເພີ່ມຂຶ້ນ ແລະ ປ້ອງກັນການປອມແປງຍາກຂຶ້ນ, ຊ່ວຍໃຫ້ທ່ານເຮັດທຸລະກຳການເງິນໄດ້ປອດໄພສູງສຸດ ແລະ ວ່ອງໄວ. ບໍ່ຕ້ອງຫັນຊ້າຍ, ຫັນຂວາ, ຫຼັບຕາ, ອ້າປາກອີກຕໍ່ໄປ. ພຽງແຕ່ຈັດຕຳແໜ່ງໃບໜ້າໃຫ້ຢູ່ເຄິ່ງກາງ, ລະບົບກໍສະແກນໜ້າຂອງທ່ານໄດ້ເລີຍ, ແບບດຽວກັນກັບສະແກນໜ້າເພື່ອປົດລັອກໂທລະສັບຢູ່ໃນ iPhone. ສຳລັບລະບົບ Android ສາມາດອັບເດດໄດ້ເລີຍມື້ນີ້ທາງ Play Store. ສຳລັບລະບົບ iOS ແມ່ນຈະເປີດໃຫ້ອັບເດດໃນໄວໆນີ້. ເຖິງລະບົບຄວາມປອດໄພຂອງທະນາຄານຈະມີສູງສ່ຳໃດ, ແຕ່ມິດສາຊີບກໍຈະສັນຫາສາລະພັດຮູບແບບເພື່ອຫຼອກລ່ອເອົາຂໍ້ມູນສ່ວນຕົວຈາກເຮົາ. ສະນັ້ນ, ຕ້ອງມີສະຕິລະວັງຕົວໃນການຮັກສາຂໍ້ມູນສ່ວນຕົວຂອງເຮົາໃຫ້ເປັນຄວາມລັບຢູ່ສະເໝີ, ເພື່ອບໍ່ໃຫ້ຕົກເປັນເຫຍື່ອຂອງມິດສາຊີບ.